ຢາກຊິບອກວ່າຫຼົງສະເໜ່ເຈົ້າແຮງ ໂອ້ແມ່ຄົນງາມເນາະສາວລາວ ຖ້າເຈົ້າບໍ່ຟ້າວໄປໃສ ຂໍເວົ້າໄດ້ບໍ່? ສະບາຍດີທ່ານຜູ້ຊົມ ຜູ້ທີ່ຕິດຕາມຊ່ອງຢູທູບຂອງຂ້າພະເຈົ້ານະຕອນນີ້. ມື້ນີ້ຄລິບນີ້ກະຈະມາເວົ້າເຖິງບັນຍາກາດຢູ່ຂົວປາກຂະຍຸງຄືເກົ່າເນາະ ທີ່ຂ້າພະເຈົ້າເຄີຍລົງໄວ້ກ່ອນໆນັ້ນ. ມື້ນີ້ກໍອີກເຊັ່ນເຄີຍເນາະ ຂ້າພະເຈົ້າກໍໄດ້ມາຍ່າງອອກກຳລັງກາຍ ແລ້ວກໍເລີຍຖືໂອກາດຈັບກ້ອງຂຶ້ນມາ ເພື່ອມາຖ່າຍບັນຍາກາດຢູ່ທີ່ບໍລິເວນຂົວນີ້. ຂົວນີ້ຂຶ້ນມາຍາມໃດກໍມີມົນສະເໜ່ເນາະ. ເຊິ່ງວ່າກໍເປັນບ່ອນຊົມວິວແຫ່ງໜຶ່ງ ທີ່ຫຼັງຈາກທີ່ເພິ່ນໄດ້ສ້າງມານີ້ແລ້ວໄລຍະໜຶ່ງ ກໍໃຊ້ເປັນບ່ອນຍ່າງອອກກຳລັງກາຍຂອງໜຸ່ມສາວ ຜູ້ເຖົ້າຜູ້ແກ່ ເປັນບ່ອນພໍ່ແມ່ພາລູກນ້ອຍມານັ່ງຫຼິ້ນ ເປັນບ່ອນໜຸ່ມສາວມານັ່ງຊົມທຳມະຊາດ ນັ່ງລົມກັນ ເບິ່ງຜູ້ຄົນສັນຈອນໄປມາ ກໍເພີນຕາໄປອີກແບບ. ວັນນີ້ກໍຊ່ວງນີ້ເພິ່ນຈະບູລະນະໃໝ່ເນາະ ຫຼັງຈາກທີ່ກ່ອນນັ້ນມັນຈະຄ່ອນຂ້າງເກົ່າຂຶ້ນໜ້ອຍໜຶ່ງ ເພິ່ນກໍໄດ້ທາສີປັບປຸງຕ່າງໆຂຶ້ນມາ ກໍເຮັດໃຫ້ມີຄວາມສວຍງາມຂຶ້ນຕື່ມອີກ. ກໍຫຼັງຈາກຂ້າພະເຈົ້າຍ່າງຂຶ້ນມາຫຼິ້ນ ກໍມາຍ່າງອອກກຳລັງກາຍ ມາຮັບລົມຊົມວິວ ສູດອາກາດເຢັນໆເຕັມປອດ ຍ່າງເລາະເບິ່ງ ແລ້ວກໍກ່າວທັກທາຍສະບາຍດີບັນດາໜຸ່ມສາວ ຜູ້ໜຸ່ມນ້ອຍໜຸ່ມໃຫຍ່ເນາະ ສາວນ້ອຍສາວໃຫຍ່. ກໍພໍດີບັງເອີນໄດ້ມາພົບສາວນ້ອຍ ກໍບໍ່ເຫັນດົນແລ້ວເນາະ ແຕ່ວ່າຖາມເພິ່ນກໍວ່າເພິ່ນຢູ່ແຖວນີ້ ເພິ່ນກໍມານັ່ງຫຼິ້ນຊົມວິວຄືກັນ. ບໍລິເວນນີ້ກໍຄືທີ່ທ່ານເຫັນແຫຼະເນາະ ຈະມີຄວາມສວຍງາມຫຼາຍ. ມີລົມພັດມາເຢັນໆ ບໍ່ແປກເນາະທີ່ຫຼາຍໆຄົນຈະມານັ່ງຫຼິ້ນເພື່ອພັກຜ່ອນ. ຂ້າພະເຈົ້າກໍຄືກັນ ຊ່ວງຫຼັງໆ ຂ້າພະເຈົ້າກໍເຄີຍຕື່ນເຊົ້າມາຍ່າງອອກກຳລັງກາຍ ຍ່າງຫຼົບໄປຫຼົບມາແຖວນີ້ແຫຼະເນາະ ພໍໄດ້ເຫື່ອອອກ. ຫຼັງຈາກນັ້ນກໍຂີ່ລົດຖີບກັບບ້ານ ຫຼືວ່າບາງມື້ກໍຍ່າງມາຈາກເຮືອນ. ເຮືອນຂອງຂ້າພະເຈົ້າຫ່າງຈາກນີ້ໄປປະມານ 500 ແມັດ ຫຼືວ່າ 1 ກິໂລແມັດ ກໍເປັນການອອກກຳລັງກາຍ. ຄືເກີ່ນມາທຳອິດເນາະ ພົບສາວນ້ອຍ ຄືສາວນ້ອຍຈຳນວນດັ່ງກ່າວນີ້ລະ ເພິ່ນກໍຂີ້ອາຍ ຂີ້ອາຍ ຕາມພາສາສາວເດັກນ້ອຍເນາະ ສາວນ້ອຍ ອາຍກ້ອງ ແຕ່ກໍມີແຝງດ້ວຍຄວາມໜ້າຮັກ ແລະ ມີສະເໜ່ ເຂົ້າກັບບຸກຄະລິກ ສາວລາວ ຂີ້ອາຍ ຍິ້ມຫວານ. ແລະ ນີ້ກໍເປັນອີກອັນໜຶ່ງ ເອກະລັກຂອງຄົນລາວ ບໍ່ວ່າຈະເປັນຜູ້ນ້ອຍຜູ້ໃຫຍ່ ຈະມີຄວາມອ່ອນນ້ອມຖ່ອມຕົນ. ແຕ່ກໍຈະສົ່ງຍິ້ມໃຫ້ ເພື່ອບໍ່ເປັນການເສຍມາລະຍາດໃຫ້ຜູ້ຄົນທີ່ທັກທາຍມາ. ຄລິບນີ້ກໍຊິຈົບຢູ່ໃນກັບສາວນ້ອຍແມ່ນ ຖ້າມີໂອກາດໜ້າ ຄລິບຕໍ່ໆໄປ EP ຕໍ່ໆໄປ ຂ້າພະເຈົ້າຈະລົງຕອນທີ່ຂ້າພະເຈົ້າອອກມາອອກກຳລັງກາຍ ເອົາເກັບບັນຍາກາດຕອນເຊົ້າໆ ປະມານ 5 ໂມງເຄິ່ງ ຫຼື 6 ໂມງແລງ. ຫວັງວ່າທ່ານຈະໄດ້ຕິດຕາມຂ້າພະເຈົ້ານະ. ຖ້າມັກກໍກົດໄລ ຖ້າຖືກໃຈກໍກົດຕິດຕາມໃຫ້ແດ່ເດີເນາະ ຊ່ອງນ້ອຍໆຂອງຂ້າພະເຈົ້າ KP78 Channel ກໍຊິມີຫຼາຍໆອັນມານຳສະເໜີ ບໍ່ວ່າແຕ່ແບບນີ້ເນາະ. ຖ້າມີຄວາມໃຈ ຖ້າເປັນກຳລັງໃຈໃຫ້ຂ້າພະເຈົ້າແດ່ ເພື່ອຈະໄດ້ເຕີບໂຕຢູ່ໃນສື່ໂຊຊຽວຕໍ່ໆໄປ. ຄລິບນີ້ກໍຂໍລາໄປກ່ອນ ພົບກັນຄລິບຕໍ່ໄປເນາະ. ຂອບໃຈ ສະບາຍດີ.